ຈະເລີນພອນຍາດໂຍມ ມື້ນີ້ໄດ້ມາແວະວັດປ່ານາໄມອີກຮອບໜຶ່ງ ຜ່ານໄປຜ່ານມາກໍໄດ້ແວະວັດປ່ານາໄມ. ຕົວນີ້ໄດ້ 3 ລ້ານວິວກໍໄດ້ມາແລ້ວເນາະ. ເພາະວ່າຝັ່ງໄທເພິ່ນເອີ້ນຫຍັງກໍບໍ່ຮູ້ ແຕ່ວ່າຝັ່ງລາວເອີ້ນໂປ່ງເດີ ເປັນໂປ່ງ ໄດ້ຍອດວິວມາ 3 ລ້ານ ນີ້ ຖືວ່າຂອງກ້ອງນີ້ເນາະ ທີ່ເຮັດຄລິບມານີ້ແມ່ນກໍຫຼາຍລ້ານຄືກັນ ຕອນນີ້ກໍ 3-4 ລ້ານຄືກັນ ແຕ່ວ່າມັນ ກ້ອງນ້ອຍນີ້ກໍໄດ້ 3 ລ້ານ 4 ລ້ານຄືກັນ. ທີ່ເຮັດໃຫ້ຄລິບຄູບາຜ່ານໄດ້ ຜ່ານກົດໄດ້ກໍຍ້ອນກ້ອງກັບໂປ່ງເນາະ. ຊ່ວງເຄື່ອນຍ້າຍຂຶ້ນໃສ່ສູ່ຫໍກ້ອງໃໝ່ໆນີ້ ແຕກ 3 ລ້ານ 4 ລ້ານວິວ ຍ້ອນຊັອດເນາະ ແຕກ. ເບິ່ງທຳມະຊາດ ຟ້າຫຼັງຝົນ. ເບິ່ງຄວາມສວຍງາມຂອງທຳມະຊາດ. ຊ່ວງນີ້ກໍຊິເປັນຊ່ວງເກັບກ່ຽວເນາະ ຫຼືວ່າເກັບກ່ຽວເຂົ້າ ລະດູ ຫຼືວ່າພວກເຮັດນາປີເນາະ ຊິໄດ້ເກັບກ່ຽວເຂົ້າ. ເຂົ້າກໍຊິເລີ່ມເຫຼືອງແລ້ວໃດ໋ບັດນີ້ ໃກ້ເຂົ້າສູ່ລະດູໜາວແລ້ວ. ເປັນໝູ່ບ້ານນາໄມເດີ ຂຶ້ນກັບເມືອງປາກລາຍ ບ້ານເມືອງວາ ຂຶ້ນກັບເມືອງປາກລາຍເຮົາ. ເບິ່ງວິວທຳມະຊາດຂອງໝູ່ບ້ານ ຄວາມອຸດົມສົມບູນ ຄວາມງົດງາມເນາະ. ໝູ່ບ້ານດຽວ ແຕ່ວ່າແບ່ງອອກມາເປັນສອງສາມໝູ່ບ້ານ ເປັນໝູ່ບ້ານຍາວ ຈົນຮອດຕີນພູພຸ້ນລະ. ໂອ້ ເດັກໆ ເດັກນ້ອຍ. ອັນນີ້ແມ່ນໂຮງຮຽນເນາະ ບໍ່ແມ່ນ ເຮືອນຄົນ. ດຽວໄປເບິ່ງຫົວໂຮງຮຽນ ໂຮງຮຽນບ້ານນາໄມ ກໍຖືວ່າໄກຢູ່ເນາະ. ນະ ກໍໄດ້ເກັບພາບສວຍໆ ງາມໆ ເນາະ ຂອງທຳມະຊາດໃຫ້ຍາດໂຍມໄດ້ເບິ່ງເນາະ. ກໍຂໍຈົບຄລິບໄວ້ແຕ່ພຽງສ່ຳນີ້ຊະກ່ອນເດີຍາດໂຍມ. ເບິ່ງທຳມະຊາດ ເບິ່ງຄວາມສວຍງາມ. ຈະເລີນພອນ.